ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າ. ບັນຍາກາດຕອນແລງໆ ສຸດທ້າຍມື້ນີ້ເຫຼືອແຕ່ນ້ອງນັດຊາພີ່ນ້ອງເອີຍ. ນ້ອງເນີຍເຂົ້າບ້ານຫາຍກິບຄືເກົ່າເໝືອນເດີມ ເໝືອນເດີມຂອງນາງ. ຄັນໄປແລ້ວນາງຈະບໍ່ສົນໃຜທັງນັ້ນ ຢາກເວົ້າຫຍັງກໍເວົ້າ ບໍ່ໄດ້ສົນໃຈ. ແຕ່ນັດຊານະມາ ນັດຊານະມາ ຮອດເວລາແລ້ວມາ ນັດຊາ ນາງຈະຮູ້ເວລານາງຢູ່. ແຕ່ວ່ານ້ອງເນີຍຫາຍກິບເລີຍ ຈົນຄ່ຳເລີຍ ດຽວນີ້ຍັງບໍ່ເຫັນໜ້າເລີຍ ຍັງບໍ່ເຫັນໜ້າເລີຍ. ສະບາຍດີຍາມແລງພີ່ນ້ອງເອີຍ ສະບາຍດີຍາມແລງ ໂອ້ຍ. ຢູ່ສວນໝາກໂມ ຢູ່ສວນໝາກໂມ. ໜ້າໂຈນແດງພີ່ນ້ອງເອີຍ ຮູ້ສຶກວ່າແດດຄືກະດອກກະເດຍ. ກະໂພດເຮົາເປັນຫຍັງຄືໃບເປື່ອຍເບິດເລີຍ ຖືກປຸຍບໍ? ໃບເປື່ອຍໝົດເລີຍກະໂພດເຮົາ. ສະບາຍດີອີກລອບໜຶ່ງພີ່ນ້ອງເອີຍ. ມື້ນີ້ກໍມາແຈ້ງຂ່າວ ແຈ້ງຂ່າວດີເນາະພີ່ນ້ອງ ແຈ້ງຂ່າວດີ ແຈ້ງຂ່າວດີ ເພາະວ່າເກັບເງິນມາເນາະ ເກັບເງິນມາ ມີເງິນເກັບຢູ່ກ້ອນໜຶ່ງ. ຊ່ອຍກັນເກັບມາກັບນ້ອງນ້ຳ ມີເງິນເກັບຢູ່ກ້ອນໜຶ່ງ ເລີຍຄຸຍກັນວ່າຊິເອົາຈັ່ງໃດດີວະ. ຍັງສອງສາມ ຍັງສອງສາມອັນນັ້ນ ເນີຍມາຫົດໄຮ່ນີ້. ມາແລ້ວນ້ອງເນີຍ ຫາກໍເຫັນປາໂລມາ ນ້ອງເນີຍມາແລ້ວ ຍັງໄຄຢູ່ ຍັງຮູ້ຈັກເວລາຢູ່. ມີເງິນເກັບຢູ່ກ້ອນໜຶ່ງວ່າ ກໍເລີຍຄຸຍກັນວ່າຢາກໄດ້ລົດຈັກຄັນນະ ຢາກໄດ້ລົດໃຫຍ່ຈັກຄັນໜຶ່ງວ່າ ໄດ້ລົດໃຫຍ່ຈັກຄັນໜຶ່ງ ແຕ່ວ່າຈັກຊິເອົາຈັ່ງໃດ ຈັກຊິເອົາຈັ່ງໃດ. ຄຸຍກັນວ່າ ຊິພາໄປເບິ່ງ ໄຮ່ເທິງນີ້ ໄຮ່ເທິງນີ້ ຊິພາກັນໄປເບິ່ງລົດວ່າມື້ອື່ນນະ. ກະເຫັນໄວ້ແລ້ວວ່າຄັນນີ້ມັນກະເລີຍຈັກຊິຕັດສິນໃຈແນວໃດນະ ຈັກຊິເອົາແນວໃດ. ແຕ່ວ່າຢ້ານເງິນກະຢ້ານບໍ່ພໍດອກ ແຕ່ວ່າກະບໍ່ພໍ ຂາດເຫຼືອປະມານແສນ ສອງແສນ ແສນປາຍທີ່ມັນຂາດ. ແຕ່ກະຊິພາກັນຜ່ອນເອົາວ່າ ຄັນຖືກໂຕທີ່ວ່າເຫັນແຫຼະ ຄັນທີ່ເຫັນນະ ເຫັນແລ້ວຊິຂຶ້ນໄປເບິ່ງວ່າ ຊິຂຶ້ນໄປເບິ່ງ ມື້ອື່ນນີ້ແຫຼະຊິຂຶ້ນໄປເບິ່ງ. ຄັນກໍໂອເຄກໍຊິຕົກລົງວ່າເອົາ ຄັນບໍ່ໂອເຄກໍຊິໄດ້ພາກັນລົງມາ ນັ້ນແຫຼະ. ແຕ່ບໍ່ຮູ້ວ່າຊິເປັນແນວໃດເນາະ ແຕ່ກໍຕັດສິນໃຈວ່າ ດຽວໃຫ້ເບິ່ງຮູບ ດຽວຊິຂຶ້ນຮູບໃຫ້ເບິ່ງ. ລຸ້ນນີ້ພີ່ນ້ອງ ລຸ້ນນີ້ ລຸ້ນນີ້ ອີຊູຊູ ດີແມັກເນາະ ກໍມັກອີຊູຊູ ດີແມັກ ຍ້ອນວ່າມັນປະຢັດ ປະມານນັ້ນນະ ມັກວ່າມັນປະຢັດ ແລ້ວ ແຕ່ກໍບໍ່ໄດ້ກາຣັນຕີວ່າຊິເອົາດອກ ແຕ່ວ່າຊິຂຶ້ນໄປເບິ່ງ ເພາະວ່າເຫັນແລ້ວມັນຖືກໃຈແດ່ຫັ້ນນະ. ຈັ່ງໃດກໍໄປເບິ່ງລົດຊະກ່ອນ ຄັ້ງແລກໃນຊີວິດທີ່ວ່າ ຊ່ອຍກັນເກັບກັນອອມມາ ມີເງິນກ້ອນ ແຕ່ວ່າຍັງບໍ່ເຖິງດອກ ຍັງ ແຕ່ກໍໝິ່ນໄປແລ້ວແຫຼະ ເກືອບພໍຊະ ຄັນວ່າບໍ່ພໍຈັກແສນ ຫຼືວ່າແສນປາຍ ກໍຈະຜ່ອນເອົາ ແຕ່ວ່າຈ່າຍສ່ຳອັນນັ້ນ ຈ່າຍສ່ຳທີ່ອັນນັ້ນ ກໍຜ່ອນໄປ ເດືອນລະ 7-8,000 ເດືອນລະ 10,000 ບໍ ຄັນມັນສູ້ໄຫວ ບໍ່ໄຫວກໍ ບໍ່ໄຫວກໍບໍ່ເອົາຫັ້ນນະ ຄັນເຈົ້າຂອງວ່າບໍ່ໄຫວກໍໄດ້ ກໍຈະໄປເບິ່ງຊະກ່ອນ. ເປັນອີຊູຊູ ດີແມັກ ສີຂາວ ລົດກະເປັນລົດສູນໄທເນາະ ລົດສູນໄທ ແຕ່ມາໃຊ້ຢູ່ລາວເນາະ ຄົນໄທມາໃຊ້ຢູ່ລາວ. ແຕ່ເຮົາກໍຊື້ແບບມີເອກະສານຄົບເດ້ ມີໃບບັດອີ່ສັງ ມີໄດ້ເບິດທຸກຢ່າງຫັ້ນແຫຼະ. ເພາະວ່າເຮົາຊື້ ເພາະວ່າເຮົາກໍຢາກໄປໄກ ສົມມຸດວ່າເຮົາໄດ້ຫັ້ນນະ ເຮົາກໍຢາກເດີນທາງໄກແດ່ ແຕ່ກະຕັດສິນໃຈກັນ ຄຸຍກັນກັບນ້ອງນ້ຳ ຈະເອົາແນວໃດດີວະ. ແຕ່ວ່າຄັນຊ້າກໍຢ້ານບໍ່ທັນເພິ່ນວ່າ ກໍເລີຍວ່າຕັດສິນໃຈວ່າໄປ ໄປກໍໄປວ່າຊັ້ນ. ມື້ອື່ນ ລໍເບິ່ງມື້ອື່ນເຊົ້າພຸ້ນແຫຼະ ລົດຕົວຈິງກໍໄດ້ ລໍເບິ່ງມື້ອື່ນເຊົ້າ ລໍເບິ່ງພີ່ນ້ອງເອີຍ. ກໍເປັນຄັ້ງແລກໃນຊີວິດທີ່ວ່າເຈົ້າຂອງພະຍາຍາມເກັບອອມກັນທີ່ສຸດແຫຼະ ທີ່ສຸດ ທີ່ສຸດເນາະ. ເພາະວ່າເປັນຫຍັງຈຶ່ງຢາກຊື້ ຈຶ່ງຢາກໄດ້ ໜຶ່ງກໍເວລາເຮົາໄປຫັ້ນໄປນີ້ ມັນໄປໄດ້ຫຼາຍຄົນ ໄປໄດ້ຫຼາຍຄົນ ມັນກະວ່າມັນຈຳເປັນບໍ່? ແມ່ນ ລົດມັນກະຈຳເປັນເດ້ ຈຳເປັນໄດ໋ແຫຼະ. ຖ້າແຮງເຮົາພໍ ຫຼືວ່າເຮົາຈະສູ້ຜ່ອນໄດ້ ເຮົາກະຢາກມີຫັ້ນແຫຼະ ຢາກມີ. ກະຕື່ນເຕັ້ນ ຕື່ນເຕັ້ນພີ່ນ້ອງເອີຍ ເພາະວ່າຄັ້ງແລກໃນຊີວິດທີ່ເຈົ້າຂອງທີ່ວ່າຊິໄດ້ໄປເບິ່ງລົດ ຫຼືວ່າຕັດສິນໃຈວ່າຊິໄປເບິ່ງ ຊິໄດ້ລອງໄປຈັບລອງສຳຜັດເບິ່ງເນາະ ມັນຊິເປັນແນວໃດ. ຕື່ນເຕັ້ນ ແຕ່ກີ້ວ່າມັກຣີໂວ ມັກຣີໂວ ແລ້ວພັດວ່າຢາກໄດ້ຣີໂວວ່າ ແຕ່ວ່າຕັດສິນໃຈໄປຕັດສິນໃຈມາ ໂອເຄ ຕັດສິນໃຈໄປຕັດສິນໃຈມາ ແລ້ວກໍເອົາບົວມາໃຫ້ອັນເນີຍ ເນີຍຕັກເທື່ອລະສອງບົວເລີຍ ມັນຈັ່ງແລ້ວໄວ. ອາຊາແລ້ວລະໃຫ້ນະ ກັບທາງນັ້ນ ເອົາດີແມັກເນາະ ວ່າມັນຈັ່ງປະຢັດນ້ຳມັນວ່າຊັ້ນ. ແມ່ນໆ ມັນຈັ່ງປະຢັດນ້ຳມັນວ່າຊັ້ນ. ໂອເຄ ເປັນອີຊູຊູດີແມັກປີ 2021-22 ຫັ້ນແຫຼະພີ່ນ້ອງເອີຍ 2021 2022 ປະມານນີ້ລະ ກໍເລີຍຈັກຊິວ່າຈັ່ງໃດເນາະ. ມັນກະເລີ່ມເກັບເງິນ ເລີ່ມອັນນັ້ນມາກະຫຼາຍປີເນາະ ຫຼາຍປີ ເປັນຊ່ອງນ້ອຍໆຂອງເຮົາ ແຕ່ວ່າກະພະຍາຍາມທີ່ສຸດວ່າໃຊ້ຈ່າຍໃຫ້ມັນເປັນປະໂຫຍດທີ່ສຸດຫັ້ນນະ ໃຫ້ມັນເປັນປະໂຫຍດທີ່ສຸດ. ກໍເລີຍວ່າ ເອີ ໂອເຄວ່າ ໄປກໍໄປ. ເດີນທາງໄປກໍປະມານຢູ່ 60 ກວ່າຫຼັກພີ່ນ້ອງ ເຂົ້າຕົວເມືອງຕົວແຂວງພຸ້ນແຫຼະ ຫຼືວ່າຕົວຈັງຫວັດ ຄັນວ່າເປັນປະເທດໄທກໍຕົວຈັງຫວັດ ຈັງຫວັດສະຫວັນນະເຂດ ຫຼືວ່າແຂວງສະຫວັນນະເຂດພຸ້ນແຫຼະ ຊິໄປເບິ່ງນະ. ໄປກໍມີຫົວໜ້າພາໄປ ໄປແດ່ລະສາມສີ່ຄົນ ຫ້າຄົນ. ສາມສີ່ຫ້າຄົນນີ້ແຫຼະ ລໍລຸ້ນນຳກັນພີ່ນ້ອງເອີຍ. ຕື່ນເຕັ້ນເດ້ລະ ຕື່ນເຕັ້ນ ຕື່ນເຕັ້ນແຮງວ່າ ເອີ ຕື່ນເຕັ້ນ ກໍເລີຍວ່າມາບອກພີ່ນ້ອງກ່ອນວ່າຊິໄປເບິ່ງລົດເບິ່ງຫຍັງກໍໄດ້ ເພາະວ່າພີ່ນ້ອງກໍຕິດຕາມຕະຫຼອດເນາະ ຕິດຕາມຮັບຊົມຕະຫຼອດ. ແລ້ວກໍຂອບຄຸນເບິດສູ່ຜູ້ສູ່ຄົນເນາະ ຂອບຄຸນຫຼາຍໆທີ່ວ່າຕິດຕາມກັນມາ ແລ້ວກໍຊັບພອດກັນມາ ຊັບພອດກັນມາ. ເປັນຊ່ອງນ້ອຍໆ ແຕ່ວ່ານ້ອຍກໍຕາມພີ່ນ້ອງ ຄືເຮົາເວົ້າຫັ້ນແຫຼະ ຊ່ອງນ້ອຍ ແຕ່ວ່າເຮົາຈະບໍ່ໄດ້ຢຸດບ່ອງຢູ່ກັບທີ່ນະ ເຮົາຈະເຄື່ອນທີ່ຕະຫຼອດ. ເຖິງເຮົາຊິໄປຊ້າ ແຕ່ເຮົາກໍໄປ ໄປເລື້ອຍໆ ນັ້ນແຫຼະ. ເຫັນຄົນອື່ນມີ ເຮົາກໍຕັ້ງເປົ້າໝາຍວ່າເຮົາຊິມີຄືຄົນອື່ນບໍ່ໄດ້ບໍ່? ເຖິງຕົ້ນທຶນເຮົາຊິໜ້ອຍ ແຕ່ວ່າຄວາມຕັ້ງໃຈເຮົາມັນເຕັມຮ້ອຍຫັ້ນນະ ຄວາມຕັ້ງໃຈເຮົາມັນເຕັມຮ້ອຍ. ຂະໜາດວ່າບ້ານຫຼັງໜຶ່ງເຮົາກໍຍັງສ້າງໄດ້ວ່າ ຢາກມີບ້ານ ຢາກມີລົດ ເຮົາຕ້ອງເຮັດໃຫ້ໄດ້ນະ. ແຕ່ວ່າມາມື້ນີ້ກໍຖືວ່າມັນເປັນມື້ທີ່ວ່າພ້ອມທີ່ວ່າຈະຂຶ້ນ ຈະໄປຫາ ໄປຊື້ລົດ ໄປເບິ່ງລົດເນາະ. ເຖິງວ່າອັນນັ້ນເຮົາກໍ ເຖິງວ່າມັນຈະບໍ່ນະ ເຮົາກໍຕ້ອງຜ່ອນໃຫ້ມັນໄດ້ແຫຼະ ມັນກໍຍັງບໍ່ຫຼາຍປານໃດດອກ ຈະຕ້ອງຜ່ອນໃຫ້ມັນໄດ້ ຊ່ອຍກັນ ໄປເບິ່ງ ທີ່ຂຶ້ນແຕ່ເຊົ້າ ພີ່ນ້ອງເອີຍ ລໍລົມ ລໍຮັບຊົມຄລິບ ລໍຮັບຊົມຄລິບເລີຍເນາະ. ຂຶ້ນແຕ່ເຊົ້າປະມານ 7-8 ໂມງ 9 ໂມງກໍຮອດແລ້ວ ປະມານ 9 ໂມງ 10 ໂມງກໍອາດຈະລົງມາຮອດ ນັ້ນແຫຼະ. ຄວາມຝັນຂອງ ຈັກຊິວ່າຈັ່ງໃດພີ່ນ້ອງ ມັນກະຕື່ນເຕັ້ນຈົນວ່າເວົ້າຫຍັງບໍ່ຢາກຖືກຫັ້ນນະ. ຄວາມຝັນຂອງຄົນບ້ານນອກຄົນໜຶ່ງ ເດັກນ້ອຍທີ່ວ່າສູ້ມາ ກະຄືທີ່ເຫັນເຮົາບໍ່ໄດ້ມີຫຍັງເລີຍເດ້ ສູ້ຈາກທີ່ວ່າເຮົາບໍ່ໄດ້ມີຫຍັງເລີຍ ເລີ່ມຈາກສູນອີ່ຫຼີນະ ເລີ່ມຈາກສູນອີ່ຫຼີ. ແຕ່ວ່າມີພີ່ນ້ອງທີ່ວ່າຄອຍເຊຍ ຄອຍດັນ ຄອຍຜັກດັນມາຕະຫຼອດນະ ຄອຍຜັກດັນ ຄອຍຮັບຊົມຄລິບ ຄອຍສະໜັບສະໜູນທາງດ້ານການຮັບຊົມໂຄສະນາເນາະ. ເຮົາກໍພະຍາຍາມທີ່ສຸດ ຈາກເຮົາທີ່ບໍ່ໄດ້ມີຫຍັງເລີຍ ຢູ່ກັບແມ່ ເຮັດໄຮ່ເຮັດນາສອງຄົນ ສອງຄົນກັບແມ່ ສູ້ກະຖ່າຍຄລິບກັນຢູ່ຫັ້ນ ຈຸດເລີ່ມຕົ້ນທີ່ວ່າເລີ່ມເຮັດຢູທູບເນາະ. ມັນກະມີຫຼາຍຄຳເວົ້າ ຫຼາຍຄຳທີ່ເວົ້າໃຫ້ເຮົາວ່າບໍ່ອາຍບໍ່ ຈັ່ງຊັ້ນຈັ່ງຊີ້ ແຕ່ເຮົາກໍບໍ່ໄດ້ຄິດ ເພາະວ່າເປົ້າໝາຍເຮົາກໍຕ້ອງໄປໃຫ້ມັນຮອດວ່າ ເຮົາຈະເຮັດໃຫ້ມັນໄດ້ວ່າ ເຮົາຈະສູ້ໃຫ້ມັນໄດ້ວ່າ ເຮົາຕ້ອງເຮັດໃຫ້ໄດ້ວ່າ ບ້ານກັບລົດນີ້ ເຮົາຕ້ອງເຮັດໃຫ້ໄດ້ ສູ້ໄປສອງຄົນ. ແຕ່ຕອນຢູ່ກັບແມ່ກໍບໍ່ໄດ້ມີເປົ້າໝາຍຫຍັງດອກພີ່ນ້ອງ ກໍບໍ່ທັນມີເງິນອີ່ຫຍັງດອກ ກໍພໍໄດ້ໃຊ້ໄດ້ຈ່າຍຊ່ວງນັ້ນກໍໄດ້. ແຕ່ພໍມີຄອບຄົວມາພີ້ ເຮົາກໍເລີ່ມ ບາດນີ້ ເລີ່ມວ່າຢາກມີ ຢາກໄດ້ນັ້ນໄດ້ນີ້ ເລີ່ມປະຢັດ ເລີ່ມເປັນ ຕອນເປັນໄວລຸ້ນນະບໍ່ວ່າດອກ ໃຊ້ເງິນນະ ມີເງິນບໍ່ ມີເງິນນະ ຄັນເກັບເຮົາກໍມີເງິນເກັບຫຼາຍ ແຕ່ວ່າເຮົາໃຊ້ ເຮົາໃຊ້ ຂອງເຮົາບໍ່ໄດ້ມີອີ່ຫຍັງ ເຮົາໃຊ້ໄປ ໃຊ້ໄປ ຫຼິ້ນໄປ ກໍຕາມປົກກະຕິຂອງຊີວິດໄວລຸ້ນ. ແຕ່ວ່າພໍມີຄອບຄົວມາແລ້ວ ມັນກະເປັນໃນແບບໜຶ່ງອີກ ຄົນລະແບບເລີຍ. ຮູ້ສຶກວ່າມີຄອບຄົວແລ້ວ ຄຳວ່າປະຢັດ ຄຳວ່າເງິນ ມັນຄືສິ່ງສຳຄັນທີ່ວ່າຍາມບໍ່ມີແລ້ວ ເຮົາຈະບໍ່ສາມາດໄປຢືມໃຜໄດ້ ເວລາມັນຈຳເປັນອີ່ຫຼີນະ ຢືມໄດ້ ແຕ່ວ່າມັນຍາກ ສ່ຳເຮົາໄປຂໍເອົາ ແບບປະມານວ່າມັນຍາກຫັ້ນນະ. ກໍພະຍາຍາມວ່າ ເຮົາຕ້ອງມີ ຕ້ອງຊ່ອຍກັນ ຊ່ອຍກັນເກັບ ຊ່ອຍກັນສ້າງວ່າ ເຖິງເຮົາຊິຢູ່ບ້ານ ແຕ່ວ່າເຮົາກໍຕ້ອງເຮັດຄລິບໃຫ້ມັນສະໝ່ຳສະເໝີ ຖ່າຍຄລິບຢ່າງບໍ່ໄດ້ກໍມື້ລະຫ້າຄລິບ ຫົກຄລິບ ຫຼື ສີ່ຄລິບຂຶ້ນໄປຢູ່ໃນຊ່ອງເຮົາ. ຊ່ອງນ້ອຍໆ ແຕ່ວ່າເຮົາເນັ້ນປະລິມານ ເຖິງມັນຈະໄດ້ໜ້ອຍ ແຕ່ວ່າເຮົາຕ້ອງລວມກັນຫັ້ນນະ ຊ່ອຍກັນເກັບ ເກັບ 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 ເກັບກັນມາ. ແຕ່ວ່າມາມື້ນີ້ກໍ ໂອ້ ພີ່ນ້ອງເອີຍ ລໍເບິ່ງ ຕື່ນເຕັ້ນທີ່ສຸດ ແບບ ໂອ້ ວ່າ ມັນດີໃຈນະ ວ່າມື້ນີ້ເປັນມື້ຂອງເຮົາແທ້ບໍ່ ຫຼືວ່າຈັ່ງໃດ ວ່າເຮົາຈະໄດ້ນັ່ງຫຼັງພວງມາໄລບໍ່ ມັນຈະບໍ່ໄດ້ນັ່ງກິນຂີ້ຝຸ່ນຄືແຕ່ເກົ່າແລ້ວບໍ່ ຫຼືຈັ່ງໃດ ກໍລໍເບິ່ງພີ່ນ້ອງ. ເພາະວ່າທຸກສິ່ງທຸກຢ່າງມັນຈະມາ ມັນຈະເປັນຂອງເຮົາ ໃນເມື່ອເວລາທີ່ມັນພ້ອມເນາະ ຮອດເວລາມັນຈະມາເອງ ເພິ່ນວ່າ ຄືວ່າຫັ້ນແຫຼະ ຮອດເວລາມັນຈະມາເອງ. ລໍເບິ່ງພີ່ນ້ອງ ດຽວມື້ອື່ນເຮົາຈະພາໄປເບິ່ງເນາະ. ແຕ່ວ່າຕອນນີ້ເຮົາຈະຂຶ້ນຮູບລົດໃຫ້ເບິ່ງ ຄັນນີ້ເຮົາຈະໄປເບິ່ງນີ້ ຄັນນີ້ ຄັນນີ້ ຄັນນີ້ແຫຼະ. ລໍເບິ່ງເດີພີ່ນ້ອງເດີ ລໍຕິດຕາມຮັບຊົມ. ຂອບຄຸນເບິດທຸກຜູ້ທຸກຄົນເນາະ ທີ່ຄອຍຊັບພອດ ຄອຍເປັນກຳລັງໃຈມາໂດຍຕະຫຼອດ. ເຖິງວ່າຊິຕິດ ຊິວ່າຊິຜ່ອນເອົາກະສູ້ກັນໄປໃຫ້ມັນຫວິດເນາະ ສູ້ກັນໄປໃຫ້ມັນຫວິດ. ເພື່ອຫຍັງ? ເພື່ອຄອບຄົວ ເພື່ອເດັກນ້ອຍ ເພື່ອລູກ ເພື່ອຢາກໃຫ້ເຂົາໄດ້ໄປເບິ່ງໂລກທີ່ມັນກວ້າງຂຶ້ນ. ເຮັດເພື່ອເດັກນ້ອຍ ເພື່ອຢາກໃຫ້ເຂົາໄປເບິ່ງໃນຈຸດທີ່ເຂົາບໍ່ເຄີຍເຫັນ ພາໄປທ່ຽວ ໄປຫັ້ນໄປນີ້ ໄປໃຫ້ມັນໄກຂຶ້ນ ໃຫ້ມັນກວ້າງຂຶ້ນຈາກທີ່ເຄີຍຢູ່ໃນນີ້ ເດັກນ້ອຍເຂົາຈະບໍ່ໄດ້ຄ່ອຍໄປທາງໃດຫັ້ນນະ ໃນເມືອງເຂົາເຈົ້າກໍຈະບໍ່ຄ່ອຍເຫັນ ໄປໂນ່ນໄປນີ້ ບາງທີກໍໄດ້ໄປຢູ່ ແຕ່ວ່າໄປນຳລົດຄົນອື່ນຫັ້ນນະ ກໍໄປເລາະຕະຫຼອກຕະຫຼາດ ແຕ່ວ່າຖ້າເຮົາມີເປັນຂອງເຈົ້າຂອງ ມັນກໍຈະດີຂຶ້ນກວ່າເກົ່າ ທຸກໆຢ່າງຫັ້ນແຫຼະເນາະ ທຸກຢ່າງ. ພໍ້ກັນໃໝ່ພີ່ນ້ອງເອີຍ ລໍຮັບຊົມເນາະ.